ນີ້ ອາຫານຕໍ່ ແຊບເອີຍ ນີ້. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ ຕິດຕາມເຂົ້າສູ່ຊ່ອງບ່າວຄິດຄືເກົ່າອີກທຸກຄົນ. ຕອນນີ້ເຮົາຈະໄປຕໍ່ອີກເນາະທຸກຄົນ ໄປຫາຢູ່ພຸ້ນອີກ ໄປຕໍ່ຢູ່ພຸ້ນ ຫຼືວ່າການຫາກິນເຮົາສາມຄົນເນາະທຸກຄົນ ຫຼືວ່າໃນການເດີນທາງ ຫຼືວ່າຕິດຕາມໃນກາງຄ່ຳກາງຄືນ ຫຼືວ່າແບບໃດທີ່ເຮົາໄປເຍືອງ ຫຼືວ່າເຍືອງຂຽດ ເຍືອງອີ່ຫຍັງຕ່າງໆ ຫຼາຍສິ່ງຫຼາຍຢ່າງເນາະທຸກຄົນ. ໂອເຄທຸກຄົນ ຕິດຕາມໄປນຳກັນເລີຍ. ນີ້ເລີຍທຸກຄົນ ເຮົາອອກຈາກທີ່ພັກ ໄມ່ຮູ້ວ່າທີ່ພັກໄກຕົວນີ້ ເດີນກັນຕໍ່ອີກເນາະ. ນັບວ່າທຸກຄົນຕິດຕາມໃຫ້ມັນຈົບຄືນນີ້ເນາະ ຫຼືວ່າເຮົາໄປຫາກິນ ໄປເຍືອງ ຫຼືວ່າເຍືອງຂຽດ ເຍືອງອີ່ຫຍັງ. ໄປຮອດຕິດຊາຍແດນລາວຫວຽດນາມເລີຍ ແມ່ນບໍ່? ແມ່ນເນາະ. ຄ້າຍໆຕິດກັບເຂດຊາຍແດນຫວຽດນາມເລີຍທຸກຄົນ. ເຈົ້າມາລາວດອກລົມ ເຈົ້າມາ ລົມ ອະທິບາຍໃຫ້ມາລາວດອກ ຄາກ ອັນນີ້ ຄາກ ຮະ ຄາກ ຄາກ. ເຮົາເດີນແຕ່ນີ້ມັນຮອດທີ່ຈຸດບ່ອນທີ່ເຮົາຢູ່ກໍປະມານ 2 ໂມງ ຫຼື 3 ໂມງຕອນແລງຈະຮອດເນາະ. ຕອນນີ້ກໍ 10 ໂມງແລ້ວທຸກຄົນ. ໂອເຄທຸກຄົນ ຕອນນີ້ວ່າຊິດັງໄຟ ຫຼືວ່າເຮັດອາຫານການກິນ ໄດ້ອາຫານໄດ້ໂຕໜຶ່ງ ໄດ້ນົກຫຍັງບໍ່? ໂຕໜຶ່ງເຈົ້າໄດ້ມື້ກີ້ຫັ້ນ ເຮີ້ຍ ເຕົ່າວາວ ໄດ້ບໍ່ນົກ? ຢູ່ຕົວນີ້ເນາະ ຊິເບິ່ງ ຢູ່ໃສບໍ່? ບໍ່ເຫັນເດ້. ໂອເຄທຸກຄົນ ຕອນນີ້ກະກຽມເຮັດອາຫານການກິນເນາະ ວ່າໜຶ້ງເຂົ້າ ເຮົາຫຸງເຂົ້ານະ ຫຸງເຂົ້າ ເມນູເນາະ ເມນູ ມື້ນີ້ໄດ້ເມນູຫຍັງບໍ່? ນົກ ນົກເນາະ ໄປກັນຕໍ່ອີກ ມື້ນີ້ໄດ້ນົກເນາະ ໄດ້ນົກ ນົກຫຍັງບໍ່ ເຈົ້າໄດ້ຫັ້ນ? ບໍ່ຮູ້ລະ ຂ້ອຍກໍບໍ່ຮູ້ ໂອ້ ຍັງບໍ່ຮູ້ ນົກ ເຮົາເອີ້ນນົກອາເປງນະ ອາເປງບໍ່? ໂອ້ ເຄີຍບໍ່ເຈົ້າກິນບໍ່? ເຄີຍຢູ່ ແນວໃດບໍ່ລົດຊາດຫັ້ນ? ລົດຊາດມັນແຊບບໍ່? ໂອ້ ອັນນີ້ກໍເຮົາຫຸງເຂົ້າ ອັນນີ້ຈັກປ໋ອງບໍ່? ປະມານສອງປ໋ອງປາຍ ສອງປ໋ອງປາຍ ພໍໄດ້ກິນເນາະ ສາມຄົນ ສາມຄົນ ກິນກໍກິນເອົາຊີວິດລອດນະ ຊີວິດລອດເນາະ ກິນອົດໆນະ ໂອ້ ບໍ່ແມ່ນຄືເຮົາກິນຢູ່ບ້ານເຮົາ ພີ່ນ້ອງເອີຍ ຕອນນີ້ກະມືດໆເດ້ ບໍ່ໄດ້ແຈ້ງເລີຍ ຝົນກະເລີ່ມຈະຕົກເດ້ ຫຼືວ່າພີ່ນ້ອງຕິດຕາມໃຫ້ມັນຈົບຄືນນີ້ ຫຼືວ່າແບບໃດເນາະ ໃນຄືນນີ້ເນາະ ເຮົາຕ້ອງຈະໄປຫາກິນ ຫຼືວ່າໄປຫາໝາກໄມ້ຢູ່ພຸ້ນເລີຍ ໄປເລື້ອຍໆທຸກຄົນ. ໂອເຄ ຕິດຕາມທີ່ເຮົາກິນເຂົ້າກ່ອນ. ອັນນີ້ເນາະ ເອີ້ນວ່າອາເຈອາເປງ ໂອ້ ບໍ່ຮູ້ວ່າ ພາສາລາວບໍ່ຮູ້ວ່າພາສາລາວເອີ້ນນົກອີ່ຫຍັງໂຕນີ້. ພາສາເຮົາກໍອາເຈຍເປງເນາະ. ເຮັດມັນແຊບໆເດີ. ບໍ່ແຊບກໍໄດ້ມາ ເລີຍ ສາມຄົນກິນໂຕໜຶ່ງນົກ. ມີແຕ່ໂຕດຽວນີ້ແຫຼະອາຫານຂອງເຮົາ. ເຮັດໄວໆເດີ ຫິວເຂົ້າເດ້. ໂອ້ຍ ນັ້ນແຫຼະທຸກຄົນ ມີຄວາມສຸກໃນການເຂົ້າປ່າຫາກິນ ມັນໄດ້ອາຫານແບບນີ້ແຫຼະ ມີຄວາມສຸກເຂົ້າປ່າເນາະ ແມ່ນບໍ່? ແມ່ນ ແມ່ນ. ນີ້ເລີຍເຂົ້າເຮົາທຸກຄົນ ນີ້ໄປຫາກິນກັບ ພ້ອມກັບທີມງານ. ຕອນນີ້ກະຕິດຊາຍແດນລາວຫວຽດນາມເລີຍ ທີ່ເຮົາໄປຫາກິນ. ຊີວິດໃນປ່າມັນແບບນີ້ແຫຼະ. ເຮົາຍິງອອກທຸກຄົນ ເຮົາຍິງຕົວນີ້ ມັນກິນໝາກເນາະ ມັນຕົກຢູ່ພຸ້ນເລີຍ. ໄປລຸ້ນນຳກັນທຸກຄົນ. ກິນບໍ່? ເຮົາກໍບໍ່ຮູ້ຄືກັນທຸກຄົນ. ອັນນີ້ບໍ່ຈັກວ່າໝາກຫຍັງ ບໍ່ຈັກວ່າໝາກອີ່ຫຍັງເລີຍທຸກຄົນ. ນີ້ ໄປ ເດີທຸກຄົນ. ນີ້ເລີຍ ເຮົາໄດ້ກະຮອກແລ້ວ ເຮົາໄດ້ໂຕໃຫຍ່ໆເລີຍເນາະ. ໂອ້ໂຫ ດີໃຈເລີຍທຸກຄົນ. ນີ້ເລີຍ ເຮົາໄດ້ ດີໃຈນຳ ດີໃຈນຳເນາະທຸກຄົນ. ໂອ້ ໄດ້ໂຕໃຫຍ່ເລີຍກະຮອກຫັ້ນ. ພີ່ນ້ອງລຸ້ນອີກ ຈັກໜ້ອຍກໍມີ ມັນໄປກິນອີກເນາະ ໝາກແດງ. ໂອ້ ໂອເຄທຸກຄົນ ຕອນນີ້ກໍຢາກຄ່ຳຢາກມືດແລ້ວເດ້ ແຕ່ວ່າເຮົາໄດ້ກະຮອກໂຕໜຶ່ງແລ້ວທຸກຄົນ. ນີ້ເປັນບ່າວນຶກ ອີຫຍັງບໍ່ ບ່າວຫຍັງບໍ່? ໄດ້ກະຮອກໂຕໜຶ່ງ ເປັນເມນູກະຮອກອີກເນາະ. ວ່າພີ່ນ້ອງເຮັດໂຕນີ້ກະ ທຸກຄົນວ່າຕິດຕາມໃຫ້ມັນຈົບຄືນນີ້ເດ້ ຫຼືວ່າເປັນແບບໃດທີ່ ຫຼືວ່າເຮົາໄປຫາກິນ ຫຼືວ່າໄປເຍືອງນີ້ນະ ຫຼາຍສິ່ງຫຼາຍຢ່າງນະ ຢູ່ໃນປ່ານີ້ ເຮົາກໍຍັງບໍ່ຮູ້ຄືກັນນະທຸກຄົນ. ຕິດຕາມໃຫ້ມັນຈົບເດີ. ນີ້ກໍເຮັດກະຮອກເລີຍທຸກຄົນ. ກິນມື້ນີ້ບໍ່? ກິນ. ໂອ້ ເພາະວ່າຫຸງເຂົ້າແລ້ວ ກິນ ເວລາເຮົາມາແຕ່ເຍືອງກົບເຍືອງຂຽດກໍຫິວ ເຮັດກິນກໍກິນ. ກິນມື້ນີ້ເລີຍເນາະ. ໂດຍ ອໍ ມື້ນີ້ກໍແລ້ວແຕ່ ແລ້ວແຕ່ເຮົາແຫຼະ. ແຕ່ວ່າຜູ້ໜຶ່ງນາຍພານທີ່ພວກເຮົາພໍໄປໂຕຍັງບໍ່ທັນມາ ພີ່ນ້ອງຊິລໍລຸ້ນອີກ ພວກທີ່ນາຍພານພໍໄປໂຕແຫຼະທຸກຄົນ. ມື້ນີ້ຖືເປັນເມນູກະຮອກອີກເດ້ ບໍ່ແມ່ນໝາກເຂືອເດ້ທຸກຄົນ. ອໍ ກິນມື້ນີ້ເລີຍເນາະ. ໂອ້ ເມນູຫຍັງມື້ນີ້? ເມນູກະຮອກເດ້ທຸກຄົນ. ໄດ້ອາຫານດີທີ່ສຸດຈາກປ່າ. ໂອ້ ນີ້ໄດ້ອາຫານແຊບໆເດ້ພີ່ນ້ອງເອີຍ. ເລີຍ ວ່າແລ້ວກິນເຂົ້າກິນນ້ຳກະໄປຫາກິນຕໍ່ອີກເດ້ທຸກຄົນ ເລີຍ. ນີ້ອາຫານໂຕນີ້ເລີຍ. ນີ້ເລີຍພີ່ນ້ອງ ອາຫານ ວ້າວ ແຊບໆ ພີ່ນ້ອງ ໂອ້ຍ ແຊບໆ ເອີຍ ນີ້ ຊີ້ນກະຮອກ ນີ້ ນ້ອງຂອງປາຍ ທຸກຄົນ ແຊບແຮງ ມາພີ່ນ້ອງ ມາກິນນຳກັນ ແຊບກິນ. ນ້ອງກິນກະຮອກແຊບໆ ນີ້ ໂອ້ ຍອດເລີຍ ຈ້ຳກັບແຈ່ວຊາຍ ອາຫານທຳມະຊາດ ແຈ່ວຊາຍ យួនតតរំហែគេ មករំហែទៅ មកបីលើ ແລ້ວຝົນຕົກ ແລ້ວຝົນຕົກຕິ ຍວນ ຍວນ ຍວນຕົກ ຍວນ. ໂອເຄທຸກຄົນ ຕອນນີ້ເປັນທີ່ກິນເຂົ້າກິນນ້ຳຮຽບຮ້ອຍແລ້ວທຸກຄົນ. ນີ້ອາຫານຂອງເຮົາ ເຮົາກິນຈົນໝົດແລ້ວ. ອັນນີ້ນາຍພານໂຕນີ້ກໍຍັງກິນ ຍັງບໍ່ທັນປະ. ໂອເຄທຸກຄົນ ຕອນນີ້ກໍ ຄລິບນີ້ກໍຂໍຈົບພຽງສ່ຳນີ້ ຫຼືວ່າພີ່ນ້ອງຢ່າລືມກົດໄລ ກົດແຊ ກົດຕິດຕາມ ຈະມີກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນ. ບາຍບາຍ ເຈີກັນອີກຄລິບຕໍ່ໄປ ຫຼືວ່າໃນກາງຄ່ຳກາງຄືນ.